ຊິໂຕນໄດ້ນີ້ນະ. ແລ້ວເຮົາໄປເບິ່ງຕອນນັ້ນ ພວກກຳລັງກູ້ຊາດນີ້ນະ ແຂງຂຶ້ນມາໃນແຂວງສະຫວັນນະເຂດ ຄັນຊິເວົ້າແລ້ວ ເປັນແຂວງທີ່ວ່າເສຍສະຫຼະກວ່າໝູ່ ຕໍ່ສູ້ກວ່າໝູ່. ຄົນແຂວງສະຫວັນນະເຂດນີ້ກ້າຫານກວ່າໝູ່. ໂອ້ ມັນຍັງອັນນີ້ ພາກຜູ້ດຽວເດີພີ່ນ້ອງ. ມີແສງແດດ ມັນມີແສງແດດສ່ອງເຂົ້າ ມີແສງແດດສ່ອງເຂົ້າມາ. ຄົນສະຫວັນນະເຂດແຂງແກ່ນກວ່າໝູ່ ລຸກກຳອາວຸດ ໄປຍຶດເອົາປືນຢູ່ເຊໂນນ້ອຍ ໄປຍຶດເອົາປືນຢູ່ນາເຊັງ ພີ່ນ້ອງ. ມີຫຼາຍກອງຮ້ອຍ ພີ່ນ້ອງ. ຂຶ້ນມານີ້ປະມານ 8,000 ຄົນຢູ່ໃນສະຫວັນນະເຂດ ກຳປືນຕໍ່ສູ້. ຖ້າວ່າມັນເປັນຄືກັບຢູເຄຣນ ຖ້າມັນເປັນຄືກັນກັບຂະເໝນຫັ້ນນະ ລາວເຮົາໄດ້ຄືນແລ້ວ. ຂ້າພະເຈົ້າຄື ໂອ້ຍ ມັນຊິມີໂອກາດຢູ່ຕິນີ້ນະ ກໍເລີຍລໍຖ້າມາ ລໍຖ້າມາ ລໍຖ້າມາຈົນຮອດປີ 1979. ແຕ່ຂ້າພະເຈົ້າເຫັນບັ້ນລົບທີ່ເຂົາເຈົ້າຕີ ໜຶ່ງ ຂົວເຊບັ້ງໄຟ ພວກກູ້ຊາດນີ້ຕີ. ສອງ ມາຢູ່ບ້ານແກ້ງໂພສີ ຢູ່ຄຸຍບຶງແດງ ເຂົາເຈົ້າຕີ. ຢູ່ຄຸຍບຶງແດງນີ້ ພວກປະຕິວັດນີ້ຕາຍປະມານ 40 ກວ່າຄົນ. ແຂວງຄຳມ່ວນກໍເກັ່ງຄືກັນແມ່ນບໍ່ ອ້າຍນວນທາ ທ່ານນວນທາ? ແລ້ວກໍປະມານຢູ່ວ່າ ແຖເຂົ້າໄປທາງເຂດໜອງບົກນີ້ແຫຼະ. ຕີທີ່ຂ້າພະເຈົ້າໄດ້ໄປເກັບສົບຫຼາຍກວ່າໝູ່ກໍແມ່ນຢູ່ບ້ານເຫຼົ່າກັບບ້ານທາດ ບ້ານທາດໂພນບໍ? ໄປເກັບສົບ ແລ້ວກໍຢູ່ໜອງຂຽດເຫຼືອງ ບ່ອນຜູ້ກອງນວນມັນຕາຍນີ້ນະ. ຜູ້ກອງນວນນີ້ ທະຫານຂົວເຊບັ້ງໄຟ ຖາມອັນຄຸນພໍ່ພອນ ອັນຄອນຕິ ໝໍຄອນຄືຊິຮູ້ຢູ່. ຜູ້ກອງນວນແມ່ນໃຜນະ? ໝໍຄອນຄືຊິຮູ້ ຖາມໝໍຄອນເດີ. ຊິເວົ້າໃຫ້ຟັງວ່າຄວາມໂຫດຫ້ຽມຂອງມັນເດີ. ທະຫານຂົວເຊບັ້ງໄຟຂອງພວກອັນນີ້ນະ ເຂົາຮ້ອງ 207 ກອງພັນ 207. ຜູ້ກອງນວນໄປໜອງຂຽດເຫຼືອງ ໄປຕາຍຢູ່ໜອງຂຽດເຫຼືອງຫັ້ນແຫຼະ ທີ່ລູກເບ 40 ຕົກເຂົ້າງ່າມຂານີ້ນະ ບຸນຍໍ ຫຳໄຂ່ທົ່ວໜ່ວຍໝາກພ້າວ. ຂ້າພະເຈົ້າເອົາໄປກວດແກ່ຕັດເສື້ອຕັດຜ້າອອກແລ້ວ ບໍ່ເຫັນບ່ອນແຕກ ບໍ່ເຫັນບ່ອນບາດ ວ່າມັນເປັນຫຍັງ ຂ້າພະເຈົ້າບໍ່ຮູ້ ເປັນແປກປະຫຼາດ. ແຕ່ວ່າຫຳໄຂ່ທົ່ວໜ່ວຍໝາກພ້າວ ດຳຄືລື ຕາຍ ເຂົາວ່າຕັບແຕກຕາຍ. ມັນຟົ້ງຂຶ້ນໄປປະມານ 3 ແມັດ 4 ແມັດ ຕົກລົງມາເປາະ ຕາຍໝໍນີ້ນະ ຫັນໃຈບໍ່ອອກຕາຍ. ຂ້າພະເຈົ້າໄປເກັບສົບມາປະມານ 30-40 ສົບ ບາດເຈັບອີກເຈັດແປດຄົນ ໄປເອົາມາ. ກໍມີໝາກໜຶ່ງອັນທີ່ວ່າມືຂາດ ເລີຍເປັນເຕຕານົສນະ ຜູ້ນັ້ນແຫຼະທີ່ວ່າຂ້າພະເຈົ້າປົວນະ ໄປເກັບສົບມາ. ຜູ້ກອງນວນກ່ອນມັນຈະຕາຍນັ້ນ ອັນນີ້ຈະເລົ່າໃຫ້ຟັງເດີລູກຫຼານທີ່ບໍ່ເຄີຍໄດ້ຍິນ ຜູ້ໃດບໍ່ເຄີຍໄດ້ຍິນ. ພໍ່ບ້ານບ້ານໄຊສູງ ຂ້າພະເຈົ້າບໍ່ຈື່ຊື່ ມັນ 30-40 ປີແລ້ວເນາະ. ຜູ້ຄົນບ້ານໄຊສູງຈື່ເອົາໄວ້ເດີ ມີເລື່ອງຈິງຢູ່ບ້ານໄຊສູງ ພໍ່ບ້ານບ້ານໄຊສູງ ນາຍບ້ານບ້ານໄຊສູງ ທອນຈື່ໄດ້ບໍ່? ທອນຄືຊິບໍ່ທັນໃຫຍ່ຕິ. ນາຍບ້ານບ້ານໄຊສູງ ພວກກູ້ຊາດ ພວກເຂົາຮ້ອງວ່າປະຕິການເຂົ້າບ້ານ ປະຕິການເຂົ້າບ້ານ. ພໍ່ບ້ານບ້ານໄຊສູງ ເຂົາບອກໃຫ້ໄປເກັບເຂົ້າ ເກັບໄກ່ ເກັບອາຫານການກິນມາຮັບຕ້ອນພວກກູ້ຊາດ. ເຂົາເຂົ້າມາປະມານສອງກອງຮ້ອຍ ເກັບເຂົ້າໃຫ້ແລ້ວ ເຂົາກໍໄປ. ສອງມື້ຕໍ່ມາ ພວກຂົວເຊບັ້ງໄຟມາ, ພວກກອງພັນ 207 ນີ້ແຫຼະ ມາ ຜູ້ກອງນວນ ປ່າວເຕືອນໃຫ້ຊາວບ້ານມາເກັບຕາແສງ, ຕາແສງສີໄຄ, ຕາແສງບ້ານເວີນ ມາເບິດແຖວນັ້ນນະ, ລວມກັນຢູ່ທົ່ງນາບ້ານເວີນ. ມາລວມກັນຢູ່ຮົ່ມໄມ້ ຕາມຮົ່ມໄມ້. ທະຫານກອງມັນກໍປະມານສອງກອງຮ້ອຍ ມັນມານັ້ນ ມັນກໍຈັບພໍ່ບ້ານບ້ານໄຊສູງມາ. ມື້ນີ້ເປັນເລື່ອງທີ່ວ່າເສົ້າທີ່ສຸດເດີ ຊິເວົ້າໃຫ້ຟັງນີ້ນະ. ອັນນີ້ແຫຼະເລື່ອງມັນວ່າວັນທີ 2 ທັນວານັ້ນນະ ຄວາມໂຫດຫ້ຽມຂອງມັນນັ້ນນະ ທີ່ລຸງຮັບບໍ່ໄດ້ນີ້ນະ ຮັບບໍ່ໄດ້ອີ່ຫຼີ. ຕາຍຊາດໃດເກີດຊາດໃດ ກໍຢ່າໃຫ້ພໍ້ພວກລັດທິຄອມມິວນິດນີ້ ພີ່ນ້ອງ. ຂ້າພະເຈົ້າບໍ່ຂໍສັງຄະກຳນຳໃດໆທັງສິ້ນກັບລັດທິຄອມມິວນິດນີ້ນະ. ຮ້ອງພໍ່ບ້ານບ້ານຕາແສງ ດຽວນີ້ຄົນທີ່ມີຫຼັກຖານຍັງບໍ່ຕາຍ ນີ້ແຫຼະ ຢູ່ແຖວໂລແວວນີ້ແຫຼະ. ຜົວລາວຫັ້ນເສຍແລ້ວ ຍັງແຕ່ເມຍລາວກັບລູກລາວ. ຄົນບ້ານສີໄຄກັບບ້ານເວີນນີ້ຊິໄດ້ເປັນພະຍານເບິດ. ຖາມເດີ ຜູ້ໃດຄົນບ້ານສີໄຄບ້ານເວີນທີ່ຟັງຢູ່ນີ້ນະ. ຮ້ອງມັນໄປລຽນແປດຕາແສງແລ້ວ ມັນກໍຜູກພໍ່ບ້ານບ້ານໄຊສູງໄວ້. ຂ້າພະເຈົ້າບໍ່ຈັກຊື່ລາວ ຜູ້ໃດຮູ້ຈັກຊື່ຂຽນບອກແດ່ເດີ. ທອນຮູ້ຈັກບໍ່? ຂໍໃຫ້ດວງວິນຍານລາວໄປສູ່ສຸຄະຕິເດີ. ລາວບໍ່ໄດ້ເຮັດຜິດຫຍັງນະ ພຽງແຕ່ວ່າເກັບເຂົ້າເກັບນ້ຳໃຫ້ ເພາະວ່າເຂົາມີປືນ ບໍ່ເກັບໃຫ້ຈັ່ງໃດ? ລາວກໍເກັບໃຫ້. ມັນວ່າລາວເປັນໃຈເຂົາ ມັນວ່າລາວເປັນປະຕິການ. ຈັບພໍ່ບ້ານມາແລ້ວຜູກໄວ້. ບາດຜູ້ກອງນວນນີ້ກໍເອົາມີດເຂົ້າໆຂອງມັນນະ ຂໍໂທດເດີ ມັນຮຸນແຮງເດີ ມັນປາດໂລດ ປາດທ້ອງນັ້ນ ແຫຼກເລີຍນະ. ໂອ້ຍ ປານງົວປານຄວາຍ ພີ່ນ້ອງເອີຍ ຮ້ອງນະ. ແລ້ວມັນກໍຕັດເອົາຕັບອອກມາ ດີ້ນຊັກດຶກໆຢູ່ ມັນກິນຕັບຕໍ່ໜ້າຄົນ. ຊາວບ້ານລົ້ມເປັນລົມເປັນແລ້ງກັນເບິດ ພີ່ນ້ອງ. ເປັນລົມເປັນແລ້ງກັນເບິດ. ນີ້ແຫຼະຄວາມຈິງອັນນີ້ ພີ່ນ້ອງ. ບັກຜູ້ກອງນວນເປັນຄົນເຮັດເອງ. ຫຼັງຈາກນັ້ນ ພີ່ນ້ອງຂອງຜູ້ທີ່ລາວຕາຍຫັ້ນນະ ຂ້າພະເຈົ້າບໍ່ຮູ້ຈັກຊື່ຫຍັງ ພີ່ນ້ອງເຂົາ ເຂົາຄຽດແຄ້ນແຮງ ເຂົາພາກັນໂຕນເຂົ້າປ່າ ແລ້ວກໍນັດມັນໄປໜອງຂຽດເຫຼືອງ ຖ້າມັນໄປຕີກັນຢູ່ໜອງຂຽດເຫຼືອງ. ເຂົາໄປຕັ້ງຖ້າມັນຢູ່ໜອງຂຽດເຫຼືອງ ບ້ານໜອງຂຽດເຫຼືອງກໍຈາກສາລານາແດງເຂົ້າໄປໃນດົງໃນທົ່ງນານັ້ນແຫຼະ. ບັກຜູ້ກອງນວນນີ້ກໍໄປໂລດ ມັນທ້າກັນເດ້. ບັກຜູ້ກອງນວນໄປປຶບ ເຂົ້າໄປບ້ານແລ່ນເຂົ້າໂລດໃດ໋ ສອງກອງຮ້ອຍເພິ່ນນະ ເຂົາກໍຊິປະມານສາມກອງຮ້ອຍນີ້ແຫຼະ ພວກກູ້ຊາດນັ້ນ. ເອີຍ ເຂົາໃຫ້ເພິ່ນເຂົ້າແລ້ວ ເຂົາກໍນຳເອົາເພິ່ນຢູ່ຫົວບ້ານຫັ້ນແຫຼະ. ເພິ່ນກໍແລ່ນເຂົ້າເຫງົ້າຂາມັນເດ້ ເຂົ້າໄປໃກ້ໆກັບເຂົາປະມານ 50 ແມັດໜຶ່ງນະ ເບ 40 ເຂົາກໍຍັດໃສ່ໂລດ ຕຶ້ມຂຶ້ນກໍຟົ້ງດົງຂຶ້ນໂລດນະ. ມັນຕາຍປະມານ 30 ກວ່າຄົນ ຂ້າພະເຈົ້າໄປເກັບສົບຢູ່ຫັ້ນນະ ສອງມື້ໄປເອົາສົບຢູ່ຫັ້ນນະ ສະເອືອນໝົດ. ໄທບ້ານເຂົາກິນເຂົ້າບໍ່ແຊບແຫຼະ ຕາຍຄາຮົ້ວກໍມີ ຕາຍຄາຄັນນາກໍມີ ຕາຍຢູ່ໃນນ້ຳສ້າງກໍມີ. ຂ້າພະເຈົ້າໄປເກັບເອົາ ພາບເຫຼົ່ານີ້ມັນຍັງຫຼອນຂ້າພະເຈົ້າຢູ່. ເອົາມາແລ້ວຍັງບໍ່ແລ້ວເດ້ລູກເອີຍຫຼານເອີຍ ລິງນ້ອຍ. ເອົາມາແລ້ວເຂົ້າກອງປະຊຸມໄດ໋. ເຂົ້າກອງປະຊຸມ ເຮົາໄປເອົາເມື່ອຍບໍ່ເມື່ອຍນະ ມາຍັງເຂົ້າກອງປະຊຸມອີກ. ເພິ່ນວ່າມື້ແລງນີ້ສະຫາຍສຸນທະລາຕ້ອງຄົບງັນໄດ໋ ວ່າຊັ້ນເດ້. ກ່ອນຈະຄົບງັນນີ້ ທຸກຄົນຕ້ອງນຸ່ງຊົງນຸ່ງຜ້າ ໃສ່ຊຸດນະໂຍບາຍໃຫ້ໄດ໋. ໂອ້ຍ ຂ້າພະເຈົ້າເກີດມາກໍບໍ່ເຄີຍເຮັດແບບນີ້ເນາະ ເປັນນາຍໝໍຢູ່ແຕ່ບໍ່ເຄີຍເຮັດແບບນີ້. ໃນໝໍສະໄໝກ່ອນນັ້ນ ເຈົ້າຕາຍແລ້ວກໍພີ່ນ້ອງເຈົ້າເອົາໄປ ພີ່ນ້ອງເຈົ້າມ້ຽນກັນເອງ. ອັນນີ້ໃຫ້ນາຍໝໍເດ້ ນາຍໝໍຢູ່ໃນພະແນກຂ້າພະເຈົ້າມີຜູ້ຍິງຫຼາຍຄົນ ເຂົ້າປະຊຸມແຕ່ງຕັ້ງໃຫ້ຂ້າພະເຈົ້າກຳກັບໃນການນຸ່ງເສື້ອຜ້າ ແລະ ລ້າງ. ມັນບອກກ່ອນຈະລ້າງນີ້ຕ້ອງຕົ້ມນ້ຳຮ້ອນກ່ອນ. ຂ້າພະເຈົ້າກໍຕົ້ມນ້ຳຮ້ອນໝໍ້ກະທະບັກໃຫຍ່ ດັງໄຟຂຶ້ນຕົ້ມ ແລ້ວມັນກໍເອົາຜ້າກອສ ຜ້າກອມເປຣສມາ ແລ້ວກໍຈຸ່ມ ແລ້ວກໍເຊັດລ້າງອອກເບິດ. ຄໍທີ່ຜູ້ໃດຄໍຂາດກໍເອົາຄໍມາຫຍິບຕໍ່ກັນ. ໂທດເດີ ຂໍໂທດເດີ ໂຕນີ້ເດີ ມັນໂຫດຫ້ຽມໃດ໋. ເອົາຄໍມາຫຍິບຕໍ່ກັນ. ຫຼັງຈາກນັ້ນກໍເອົາໂສ້ງເອົາເສື້ອມານຸ່ງໃຫ້ ເອົາເກີບໃສ່ໃຫ້ ແລ້ວກໍເອົາໝວກໃສ່ໃຫ້ ແລ້ວກໍຜ້າອູ່ນະ ຮູ້ຈັກບໍ່ຜ້າອູ່? ຜ້າທີ່ມັນຜູກເປຫັ້ນນະ ມັດຫົວມັດທ້າຍຈຸ້ມເຂົ້າກັນ ແລ້ວກໍມັດ ເອົາຜ້າຢາງໃສ່ປົກເທົ່ານັ້ນແຫຼະ. ບໍ່ມີຖົງຢາງ ມີແຕ່ຜ້າຢາງຫໍ່ ມີຜ້າຢາງກັນຝົນເທົ່ານັ້ນແຫຼະ ແລ້ວກໍເອົາເຂົ້າໂລງ. ຄົນ 40 ຄົນເຈົ້າລ້າງນະ ເຈົ້າຄິດເອົາເບິ່ງ ໃນຄືນນັ້ນ ມື້ນັ້ນນະ ມາແລ້ວຂ້າພະເຈົ້າເປັນລົມ ກິນເຂົ້າບໍ່ໄດ້. ເກີດມາເປັນຫຍັງເດ ຈະມາເປັນເວນເປັນກຳແບບນີ້ນະ. ນີ້ແຫຼະພີ່ນ້ອງ ມັນໂຫດຫ້ຽມ ບໍ່ຜິດມະນຸດມະນາໃນອັນນີ້ນະ. ພວກນັ້ນເປັນຫຍັງເຂົາຈັ່ງຄຽດແຄ້ນ ເປັນຫຍັງເຂົາຈັ່ງແກ້ແຄ້ນ? ເຈົ້າຂ້າອ້າຍຂ້າພີ່ຂ້ານ້ອງເຂົາແບບນັ້ນແຫຼະ ແບບຂ້າພະເຈົ້າເວົ້ານັ້ນ. ຄົນບໍ່ໄດ້ຕາຍເອົາມາແຫກກິນຕັບນະ ແລ້ວມັນກໍຕາຍແລ້ວ ບັກຜູ້ກອງນວນຕາຍແລ້ວເດ້ ກິນຕັບຄົນນະພີ່ນ້ອງ. ສະບາຍດີບີ ມັນກິນຕັບຄົນ. ບາດນີ້ອັນທີ່ຕາຍຫຼາຍທີ່ສຸດ ອັນນັ້ນໜອງຂຽດເຫຼືອງເນາະ. ບາດນີ້ຢູ່ບ້ານເຫຼົ່າສຸລິຍະນີ້ ອັນນີ້ມີທັງແກວທັງວິທັງລາວ ອັນນີ້ນະ. ປາກົດວ່າຢູ່ໃນນັ້ນຄືຊິມີຫຼາຍກອງຮ້ອຍເນາະ. ທ່ານນວນຄືຊິເຄີຍຮູ້ຈັກເນາະ ນວນຕາ. ເຈົ້າຢູ່ເຂດນັ້ນ ເຈົ້າປະຕິບັດການຢູ່ເຂດນັ້ນ ເຈົ້າຊິຮູ້. ສຽງປືນແຕ່ 4 ໂມງເຊົ້າ ຂ້າພະເຈົ້າໄປຫົດຜັກຢູ່ 4 ໂມງເຊົ້າ ຂ້າພະເຈົ້າຕື່ນແລ້ວກໍໄປກວດສວນຜັກຍາມໜາວນີ້ແຫຼະ. ສຽງດັງຕຶ້ງຕັງ ຕຶ້ງຕັງ B40 ກັບ 79 ນີ້ດັງປຶບຕຶ້ງ ປຶບຕຶ້ງໂລດເດ້. ປະມານສີບ່າຍໆມາ ເຂົາບອກວ່າໄປເອົາຄົນຕາຍ ໄປນຳເອົາ. ປາດໂທ້ ໃນຫ້ວຍ ຕາຍໃນຫ້ວຍກັບຕາຍໃນໂພນນັ້ນນະ ຫຼາຍກວ່າໝູ່. ຂ້າພະເຈົ້າກໍໄປກວດເອົາຕາມເຫງົ້າໄມ້ເຫງົ້າຫຍັງ ຕຸຍູຕະເຍາະຢູ່ໃດ໋ພີ່ນ້ອງ ຍິງແຂ້ວກະຈຸກະຈອຍຢູ່. ມັນເຫັນໂຫດ ມັນເລົ່າມາແລ້ວນະ. ຂ້າພະເຈົ້າເສົ້າໃຈນຳແນວນີ້ແຫຼະ. ເປັນເລື່ອງຈິງ ອັນນີ້ບໍ່ແມ່ນເລື່ອງແຕ່ງເອົາ ຄືບັກນັ້ນແຕ່ງໃດ໋. ອັນນີ້ຂ້າພະເຈົ້າບໍ່ໄດ້ແຕ່ງນະ ເປັນເລື່ອງຈິງໃດ໋ນີ້ນະ ເຫັນກັບສອງຕານີ້ລະພີ່ນ້ອງ. ບາດນີ້ຂ້າພະເຈົ້າກໍໄປເກັບເອົາ ເອົາລົດອຳບິລັງນີ້ໄປຂົນເອົາມາກັບລົດ 66 ຢີນ 66 ມັນນະ ແກ່ມາ. ເອົາມາແລ້ວກໍມາລ້າງຄືເກົ່ານັ້ນແຫຼະ. ຕາຍຫຼາຍກວ່າໝູ່ອັນນີ້ນະ ເປັນຮ້ອຍພຸ້ນແຫຼະ. ປັນກັນໄປ ແຕ່ລະກອງຮ້ອຍເອົາໄປເຮັດ ມັນເຮັດບໍ່ໄຫວເດ້. ກອງຮ້ອຍເອົາໄປຄົບໄປງັນແຕ່ລະບ່ອນນັ້ນນະ ແລ້ວເອົາມາປັບປົງສົບບ່ອນດຽວກັນ ມາຖິ້ມບ່ອນດຽວກັນ ແບ່ງໄປຜູ້ລະ 20 30 ກອງຮ້ອຍ ແຕ່ລະກອງພັນເຂົານະ ເອົາໄປເຮັດ. ບໍ່ໄດ້ສົ່ງໃຫ້ພໍ່ໃຫ້ແມ່ໄດ໋ ຕາຍນີ້ບໍ່ໄດ້ບອກພໍ່ບອກແມ່ໄດ໋. ຕາຍແລ້ວແລ້ວເດ້ ບໍ່ໄດ້ບອກໄດ໋ ຈົນຕາຍແລ້ວບໍ່ໄດ້ບອກ ມັນບໍ່ໄດ້ບອກໄດ໋. ມັນບໍ່ໄດ້ບອກໃຫ້ພໍ່ໃຫ້ແມ່ວ່າຕາຍແລ້ວເດີ ໂດ ງຽບ. ອັນນີ້ບໍ່ໃຫ້ສະຫາຍເວົ້າໄປໃສເດ້. ສົບກະສັດຢູ່ໃສ? ຢູ່ຊຳເໜືອຊຽງຂວາງພຸ້ນແຫຼະ ບໍ່ມີໃຜເຫັນເດ້. ມັນຢ້ານເຮົາຮູ້ເດ້ ຢ້ານໄທບ້ານຮູ້ ຢ້ານແຕກຕື່ນ. ພໍ່ແມ່ກໍບໍ່ຮູ້ວ່າຕາຍນະ ມັນມິດ. ນີ້ ອັນນີ້ກໍເປັນອັນໜຶ່ງ ມັນເປັນແນວ